ພີ່ນ້ອງ ມາເບິ່ງວິທີເຮັດເຂົ້າໜຽວປີ້ງລ້ານວິວ ເຂົ້າຫຼາມປີ້ງລ້ານວິວກັນເລີຍເນາະ. ເຮົາຢູ່ຕ່າງແດນບໍ່ມີໄມ້ໄຜ່ ເຮົາກໍຕ້ອງຫາວິທີເຮັດໃຫ້ໄດ້ກິນເນາະພີ່ນ້ອງ. ເອົາຫຍັງອາດັບເຕ ເອົາຫຍັງປັບປຸງໄປກໍໄດ້ເນາະ. ເອົາມາເບິ່ງກັນເລີຍ. ຄລິບນີ້ມີປະໂຫຍດເດີພີ່ນ້ອງ ເອົາໄປເຮັດກິນໄດ້ ເຮັດຂາຍໄດ້ ລາຍໄດ້ເສີມ ຮັບປະກັນເລີຍ. ເຮົາຂາຍຂອງນະ ຕ້ອງເຮັດສິ່ງແປກໆອອກມາໃຫ້ໂລດ. ຕອນການເຮັດກັນເລີຍ ເຮົາກໍຄ້າງໝໍ້ນ້ຳຮ້ອນໆຂຶ້ນລະພີ່ນ້ອງ. ອັນນ້ຳຟົດໆ ຊິກໍເອົາເຂົ້າກຳເຮົາໄປລ້າງ ລ້າງແລ້ວກໍມາລວກໃສ່ນ້ຳຮ້ອນນີ້ແຫຼະ. ລວກແລ້ວເຮົາກໍຄົນໆໆ ເພື່ອວ່າຄົນນີ້ໃຫ້ສີມັນອອກ ໃຫ້ສີດຳມັນອອກເນາະ. ເຮົາກໍຄົນຊີ້ໃຫ້ມັນຟົດປຸດໆໆ ຈັ່ງຊີ້ ເຮົາກໍປິດໄຟ ປິດໄຟແລ້ວເຮົາກໍໄປເທໃສ່ເຂົ້າຂາວເຮົາເລີຍ. ເຮົາໄປລ້າງເຂົ້າຂາວອອກມາ ເຮົາກໍໄປເທໃສ່ເຂົ້າຂາວເຮົາ. ແລ້ວພີ່ນ້ອງກໍຊິຖາມວ່າໝ່າດົນປະມານສ່ຳໃດ? ໝ່າຄືເຮົາໝ່າເຂົ້າທຳມະດາລະພີ່ນ້ອງ. ແຕ່ວ່າຂ້ອຍມື້ນີ້ ສຳລັບຂ້ອຍມື້ນີ້ ຂ້ອຍໝ່າຊົ່ວໂມງໜຶ່ງເນາະ. ຫຼັງຈາກເທເຂົ້າແລ້ວ ເຮົາກໍຄົນໆໃຫ້ມັນເຂົ້າກັນເດີ ບໍ່ຊັ້ນສີມັນຈະບໍ່ກິນກັນເນາະ. ເຫັນບໍ່? ຫຼັງຈາກຊົ່ວໂມງໜຶ່ງຜ່ານໄປ ມັນຈະໄດ້ມາພໍປະມານສ່ຳນີ້. ສີສັນເຂົ້າ ເຂົ້າກຳຈະກິນເຂົ້າຂາວໝົດທຸກສີເລີຍ ຈະບໍ່ມີເມັດເຂົ້າຂາວເລີຍ. ແລ້ວບັດນີ້ກໍພີ່ນ້ອງຊິຖາມວ່າເຂົ້າກຳຫຼາຍປານໃດ ເຂົ້າຂາວຫຼາຍປານໃດ? ຂ້ອຍເຮັດເຂົ້າຂາວສາມຖ້ວຍ ເຂົ້າກຳຖ້ວຍໜຶ່ງເນາະ. ແລ້ວຖ້າຜູ້ໃດຢາກໃຫ້ມັນດຳກໍໃສ່ຫຼາຍກວ່ານັ້ນເດີ. ຫຼັງຈາກນັ້ນເຮົາກໍຊິມາໜຶ້ງ ບັດນີ້ນະພີ່ນ້ອງ. ໜຶ້ງ ເວລາເຮົາເຊາະເຂົ້າ ເຮົາກໍເຊາະແບບປົກກະຕິ ຄືເຮົາເຊາະເຂົ້າທຳມະດາ ເຂົ້າຂາວທຳມະດາ ບໍ່ຕ້ອງຢ້ານສີມັນອອກເນາະ. ຫຼັງຈາກເຮົາໜຶ້ງໄປ ໜຶ້ງໄປ ລະຫວ່າງທີ່ໜຶ້ງ ເຮົາກໍມາຕັດໝາກເຜືອກເຮົາເນາະ. ໜຶ້ງໄປແລ້ວເຮົາກໍຕັດໝາກເຜືອກ ໝາກເຜືອກເຮົາກໍຕັດໃຫ້ເປັນຕອນລູກເຕົາຈັ່ງຊີ້ເດີ ເພາະວ່າບໍ່ຕ້ອງໄປບົດເຮັດເປັນໄສ້ພີ່ນ້ອງ. ຫຼັງຈາກ 15 ນາທີ 10 ນາທີ ບໍ່ແມ່ນ 15 ໜຶ້ງໄປ 10 ນາທີ ເຮົາກໍມາຊິດນ້ຳໃສ່ ຊິດນ້ຳໃສ່ສອງເບື້ອງເດີພີ່ນ້ອງ. ຂ້ອຍລືມຖ່າຍ ທາງນີ້ກໍຄົນໆຈັ່ງຊີ້ ແລ້ວກໍຊິດນ້ຳໃສ່ອີກເດີ. ຫຼັງຈາກເຮົາຊິດນ້ຳໃສ່ແລ້ວ ເຮົາກໍຈັ່ງເອົາໝາກເຜືອກເຮົາເທລົງໄປໃສ່ພີ່ນ້ອງ ໜຶ້ງຕໍ່ໄປເລີຍຈົນໃຫ້ມັນສຸກເນາະ. ແລ້ວພີ່ນ້ອງ FC ວ່າຄືບໍ່ເຮັດແບບນີ້ ຄືບໍ່ເຮັດເປັນໄສ້ຫັ້ນນະ. ຂ້ອຍວ່າເຮັດແບບນີ້ແຊບກ່ອນ ເພາະວ່າເວລາຂ້ອຍກິນ ຂ້ອຍໄດ້ກິນຄືຕອນໝາກເຜືອກເລີຍນະ. ຫຼັງຈາກເຮົາໜຶ້ງ ເຮົາກໍມາເຮັດນ້ຳກະທິ. ນ້ຳກະທິຂ້ອຍກໍຈະມີລິດໜຶ່ງ ແຕ່ຂ້ອຍບໍ່ໄດ້ໃສ່ໝົດເດີ ແລ້ວຂ້ອຍໃສ່ນ້ຳຕານ ກະເອົາເດີນ້ຳຕານນະ. ຂ້ອຍໃສ່ນ້ຳຕານປີບເຂົ້າໄປໜ້ອຍໜຶ່ງ ນ້ຳຕານຜົງທຳມະດາໃສ່ເຂົ້າໄປໜ້ອຍໜຶ່ງ ໃສ່ເກືອເຂົ້າໄປໜ້ອຍໜຶ່ງ ແລ້ວກໍໄປຄົນໆໃສ່ເຂົ້າກັນ. ອັນນີ້ຕົ້ມຢ່າໃຫ້ມັນແຕກມັນເດີ ຕົ້ມໃຫ້ມັນຮ້ອນຊື່ໆ. ຫຼັງຈາກນັ້ນກະທິເຮົາກໍໄດ້ ເຂົ້າໜຽວເຮົາກໍສຸກ ເຜືອກເຮົາກໍສຸກພໍດີເນາະ. ເຮົາກໍຈະມາໃສ່ອັນຊາມພີ່ນ້ອງ ໃສ່ຊາມແລ້ວເອົານ້ຳກະທິທີ່ເຮົາຕົ້ມລົງຫັ້ນລະ ຕົ້ມໄປອຸ່ນຫັ້ນລະ ອຸ່ນໃຫ້ມັນ ບໍ່ໃຫ້ມັນແຕກມັນເດີ ໃຫ້ມັນອຸ່ນຮ້ອນໆຊື່ໆ. ເຮົາກໍມາເທໃສ່ເຂົ້າເຮົານີ້ ເຮັດຄືເຂົ້າໜຽວມູນຫັ້ນລະພີ່ນ້ອງເອີຍ. ແຕ່ວ່າສູດຂ້ອຍນີ້ເຮັດສູດແບບງ່າຍໆ ບໍ່ຕ້ອງຫຍຸ້ງຕ້ອງຍາກ ແຕ່ວ່າມັນແຊບນະພີ່ນ້ອງ. ອັນໝາກເຜືອກນີ້ເປັນຫຍັງຂ້ອຍຈັ່ງຕັດເປັນຕອນ ເພາະວ່າເວລາເຮົາກິນ ເຮົາຫຍ້ຳຖືກຕອນໝາກເຜືອກມັນແຊບ. ເຫັນບໍ່ ຄຸກເຂົ້າໃຫ້ເຂົ້າກັນ ເຮົາກໍປິດຝາປະໄວ້ ພັກໄວ້ຢ່າງໜ້ອຍ 30 ນາທີເນາະ. ຫຼັງຈາກ 30 ນາທີແລ້ວ ເຮົາກໍເບິ່ງວິທີການຫໍ່ກັນເລີຍເນາະ.